ບາຍດີ, ຂ້ອຍຊື່ນາງແກ້ວ ຢູ່ບ້ານມ່ວງເຈົ້າ ເມືອງ ແລະ ແຂວງຜົ້ງສາລີ. ມື້ນີ້ພວກເຮົາຊິມາເຮັດອາຫານໃຫ້ເດັກນ້ອຍອາຍຸເລີ່ມ 6 ເດືອນເຖິງ 24 ເດືອນ ໂດຍການເອົາຖົ່ວເຫຼືອງມາລ້າງນ້ຳໃຫ້ສະອາດ ແລ້ວກໍເອົາເຂົ້າສານມາລ້າງນ້ຳໃຫ້ສະອາດ ແລ້ວນຳເອົາຖົ່ວເຫຼືອງມາຂົ້ວຈົນກວ່າຈະສຸກ ແລ້ວກໍເອົາເຂົ້າສານມາຂົ້ວອີກເທື່ອໜຶ່ງໃຫ້ມັນສຸກ ແລ້ວກໍເອົາຜັກຂຽວມາຂົ້ວອີກ. ຂົ້ວສຸກແລ້ວນຳເອົາຖົ່ວເຫຼືອງມາບົດໃຫ້ລະອຽດ ແລ້ວຖອກໃສ່ຖ້ວຍ ແລ້ວກໍນຳເອົາເຂົ້າສານມາບົດໃຫ້ລະອຽດ ຖອກໃສ່ຖ້ວຍ ແລ້ວນຳເອົາຜັກຂຽວບົດໃຫ້ລະອຽດ ຖອກໃສ່ຖ້ວຍອີກ ແລ້ວນຳເອົາໄຂ່ຕົ້ມໃຫ້ສຸກ ແລ້ວມາຕຳໃຫ້ເຂົ້າກັນ. ສິ່ງທີ່ຕຽມໄວ້ນັ້ນກໍຈະມີແປ້ງເຂົ້າສານ, ຖົ່ວເຫຼືອງ, ຜັກຂຽວ, ນ້ຳ ແລະ ນ້ຳມັນ. ດັ່ງນັ້ນແລ້ວເອົາມາປົນກັນ ແລ້ວຄົນໃຫ້ເຂົ້າກັນ. ໃນເມື່ອຄົນໃຫ້ເຂົ້າກັນແລ້ວ ເອົາມາປ້ອນໃຫ້ເດັກນ້ອຍ ຫຼື ລູກຂອງໃຜຂອງລາວ. ຂໍຂອບໃຈ.